ມື້ນີ້ມາລ້າງແອກັບຊ່າງບຸນ ແອຊຳຊຸງ ເປື້ອນຈົນບໍ່ເຢັນ. ອັນນີ້ຂັ້ນຕອນທຳອິດ ເຮົາເຊັກແລ້ວວ່າແອເປື້ອນ ເຮົາມາມ້າງແຜງເຢັນກ່ອນ ເພື່ອລ້າງອະນາໄມ. ໂຕນີ້ແຜງຮ້ອນ ທໍ່ໃຫຍ່ເປັນນ້ຳກ້ອນ ຍ້ອນວ່າມັນເປື້ອນຫຼາຍເນາະ ມັນລະບາຍຄວາມເຢັນອອກດ້ານໃນບໍ່ໄດ້ ມີຄວາມເຢັນກາຍມາທາງນອກ. ກ່ອນອື່ນໝົດ ເຮົາກໍມາແກະໜ້າກາກແອກ່ອນ. ຂັ້ນຕອນການແກະ ນັອດສອງໂຕດ້ານລຸ່ມ ເອົາຝາດ້ານລຸ່ມອອກກ່ອນ ຊຳຊຸງສາມຫຼ່ຽມ. ເອົາໄປຊັ້ນ ເອົາແປງໃຫ້. ມາປະຈຳຢູ່ນີ້ດົນຫວາ? ຫາກະມາມື້ນີ້. ຢູ່ດົນບໍ່? ໜ້າຈະບໍ່ຮູ້ ອັນນ່າ ຈັກປີບໍ່ຈັກ. ໂອ້ ໄດ້ເຊົ່າຫວາ? ບໍ່ ອັນນັ້ນມາຍາມບໍລິສັດເຈົ້ານີ້ແຫຼະ ແຕ່ວ່າເຊັນສັນຍາຍາມຢູ່ນີ້ແຫຼະ. ອໍ ເອີ ເຂົ້າໃຈລະ. ເດວິສັນບໍ່ລູກພີ່? ຫຼັງຈາກແກະໜ້າກາກອອກ ເຮົາກະຊິໄດ້ໃສ່ຜ້າຕຸ່ມຮອງນ້ຳ. ເປື້ອນຫຼາຍເນາະພຸ້ນເນາະ. ເອົາໄປ ເປື້ອນຫຼາຍ ທໍ່ນ້ຳຈົນຕັນເນາະ ນ້ຳບໍ່ໄຫຼ. ລົງມືໂດຍຊ່າງບຸນ. ມັນມີນັອດຕິບຸນ. ນັ້ນລະ ເອົາໜຶ່ງລົງໃສ່ມັນກໍໄດ້ລະ. ຊຸບໃສ່ເລີຍ. ບໍ່ເປື້ອນເລີຍ. ຂັ້ນຕອນມ້າງຮຽບຮ້ອຍແລ້ວ ຫຼັງຈາກບັດນີ້ເຮົາສີດເນາະ ຂັ້ນຕອນລ້າງສີດ. ສີດແລ້ວເຮົາຈະສີດໂຟມຄ້າງໄວ້ປະມານ 2-3 ນາທີ ແລ້ວເຮົາກໍຈະລ້າງໂຟມອອກ.